ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕໍ່ໄປເຊີນທ່ານຕິດຕາມຊົມຂ່າວຈາກສະຖານີໂທລະພາບແຂວງເຊກອງ. ສະຫະພັນກຳມະບານພະແນກສາທາລະນະສຸກແຂວງສະຫຼຸບວຽກງານຫ້າເປັນເຈົ້າ. ວັນທີ 26 ກັນຍາ 2025 ນີ້, ສະຫະພັນກຳມະບານພະແນກສາທາລະນະສຸກແຂວງເຊກອງ ໄດ້ຈັດກອງປະຊຸມສະຫຼຸບຕີລາຄາການຈັດຕັ້ງປະຕິບັດຂໍ້ແຂ່ງຂັນຫ້າເປັນເຈົ້າປະຈຳປີ 2024 ແລະ ວາງທິດທາງແຜນການປີ 2025. ກອງປະຊຸມຄັ້ງນີ້ຈັດຂຶ້ນຢູ່ທີ່ຫ້ອງປະຊຸມພະແນກດັ່ງກ່າວ, ໂດຍການເຂົ້າຮ່ວມຂອງທ່ານ ສະຫງຽນ ຄຸນນະທິບ ຮອງປະທານສະຫະພັນກຳມະບານແຂວງ, ມີທ່ານນາງ ດຣ ລຳພັນ ໄຊຄຳມີ ກຳມະການພັກແຂວງ, ຮອງເລຂາຄະນະພັກຮາກຖານພະແນກສາທາລະນະສຸກແຂວງ ພ້ອມດ້ວຍສະມາຊິກກຳມະບານເຂົ້າຮ່ວມ. ທ່ານ ສີສຸພັນ ສຸດທິວົງ ຄະນະບໍລິຫານງານສະຫະພັນກຳມະບານແຂວງ, ປະທານສະຫະພັນກຳມະບານພະແນກສາທາລະນະສຸກແຂວງ ກ່າວວ່າ, ໃນໄລຍະຜ່ານມາ, ຄະນະປະທານສະຫະພັນກຳມະບານພະແນກສາທາລະນະສຸກແຂວງ ພ້ອມດ້ວຍສະມາຊິກ ໄດ້ເປັນເຈົ້າການຕັ້ງໜ້າສຶກສາອົບຮົມການເມືອງ, ຄົ້ນຄວ້າຮ່ຳຮຽນ, ເຊື່ອມຊຶມແນວທາງນະໂຍບາຍຂອງພັກ, ກົດໝາຍຂອງລັດ ແລະ ລະບຽບການຕ່າງໆ ເປັນຕົ້ນ, ໄດ້ເອົາໃຈໃສ່ເຊື່ອມຊຶມມະຕິຕ່າງໆຂອງແຂວງ, ມະຕິກອງປະຊຸມໃຫຍ່ຄັ້ງທີ 6 ຂອງຄະນະບໍລິຫານງານສະຫະພັນກຳມະບານແຂວງ, ຕິດພັນກັບການເຜີຍແຜ່ເຊື່ອມຊຶມເອກະສານມູນເຊື້ອທີ່ສຳຄັນຂອງພັກ, ຂອງຊາດ, ຂອງສາກົນ ແລະ ເອກະສານຕ່າງໆ ທີ່ພົວພັນກັບວຽກງານກຳມະບານ ທີ່ນອນໃນແປດແຜນງານ 40 ໂຄງການ ທີ່ສະຫະພັນກຳມະບານແຂວງວາງອອກໄດ້ທັງໝົດ 27 ເອກະສານ, ສະມາຊິກເຂົ້າຮ່ວມທັງໝົດ 496 ເທື່ອຄົນ, ຍິງ 317 ເທື່ອຄົນ, ມີສະມາຊິກເຂົ້າຮ່ວມທັງໝົດ 246 ສະຫາຍ, ຍິງ 155 ສະຫາຍ. ນອກນີ້ ກໍໄດ້ສຸມໃສ່ຈັດຕັ້ງປະຕິບັດຂໍ້ແຂ່ງຂັນຫ້າເປັນເຈົ້າຂອງກຳມະບານລາວ, ເຊິ່ງໃນປີ 2024 ຜ່ານມາ ສາມາດປະເມີນໄດ້ຄື ເປັນເຈົ້າການຝຶກຝົນຫຼໍ່ຫຼອມທາງດ້ານການເມືອງແນວຄິດ ປະຕິບັດໄດ້ 92.4 ສ່ວນຮ້ອຍ, ເປັນເຈົ້າການປະຕິບັດກົດໝາຍ ແລະ ລະບຽບຂອງລັດ ປະຕິບັດໄດ້ 91.88 ສ່ວນຮ້ອຍ, ເປັນເຈົ້າການພັດທະນາຕົນເອງ ແລະ ການຈັດຕັ້ງ ປະຕິບັດໄດ້ 91.31 ສ່ວນຮ້ອຍ, ເປັນເຈົ້າການປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳ ປະຕິບັດໄດ້ 91.63 ສ່ວນຮ້ອຍ, ເປັນເຈົ້າການປະຕິບັດໜ້າທີ່ວິຊາສະເພາະຢ່າງປະດິດສ້າງ ປະຕິບັດໄດ້ 91.63 ສ່ວນຮ້ອຍ. ຈາກຜົນງານດັ່ງກ່າວ ຈຶ່ງເຮັດໃຫ້ສະຫະພັນກຳມະບານພະແນກສາທາລະນະສຸກແຂວງ ໄດ້ຖືກຮັບຮອງເປັນກຳມະບານຫ້າເປັນເຈົ້າປະຈຳປີ 2024. ຈາກນັ້ນ ທ່ານ ດາວອນ ພັດທະລັງສີ ຕາງໜ້າຂະແໜງຈັດຕັ້ງກວດກາຂະບວນການສະຫະພັນກຳມະບານແຂວງ ໄດ້ຂຶ້ນຜ່ານຂໍ້ຕົກລົງວ່າດ້ວຍປະດັບຫຼຽນກຳມະບານລາວ ໃຫ້ກົມກອງລວມໝູ່ ແລະ ບຸກຄົນ, ຂໍ້ຕົກລົງປະທານສະຫະພັນກຳມະບານແຂວງ ວ່າດ້ວຍມອບໃບຢັ້ງຢືນຫ້າເປັນເຈົ້າປະຈຳປີ 2024 ແລະ ຮັບຮອງທິດທາງແຜນການປະຈຳປີ 2025, ຂໍ້ຕົກລົງຂອງປະທານສູນກາງສະຫະພັນກຳມະບານລາວ ວ່າດ້ວຍມອບໃບຍ້ອງຍໍໃຫ້ບຸກຄົນ, ເຊິ່ງກ່າວມອບໂດຍທ່ານ ສະຫງຽນ ຄຸນນະທິບ ຮອງປະທານສະຫະພັນກຳມະບານແຂວງ.